ເຈົ້າ ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ບອດແຄສຂອງ Money Investor ເຊິ່ງມື້ນີ້ເຮົາຈະມາເວົ້າກ່ຽວກັບການລົງທຶນ ແຕ່ວ່າມາໃນສະໄຕການເລົ່ານິທານເນາະ. ເຊິ່ງມື້ນີ້ມີນິທານມາເລົ່າສູ່ຟັງ ແລະ ຫຼາຍໆຄົນຄົງຈະເຄີຍຟັງກັນແລ້ວເນາະ ຢູ່ທີ່ປະຖົມວ່າຊັ້ນຊະ. ຜູ້ໃດທີ່ຮຽນແຕ່ກີ້ຄົງຈະຄິດເຖິງອະດີດເລີຍ ຖ້າຟັງນິທານເລື່ອງນີ້. ໄປຟັງກັນເລີຍ ເລື່ອງມໍລະດົກຂອງພໍ່. ກ່ອນອື່ນຢ່າລືມກົດໄລໃຫ້ເພຈຂອງພວກເຮົາແດ່ເດີ, ພ້ອມທັງຢ່າລືມແຊຄລິບດີໆຂອງພວກເຮົາແດ່ ແລະ ຜູ້ໃດເຂົ້າມາໃນຊ່ອງ Channel ຂອງພວກເຮົາກໍຢ່າລືມກົດ Subscribe ແລະ ກົດກະດິ່ງແຈ້ງເຕືອນເພື່ອຮັບຄລິບໃໝ່ໆຈາກ Channel ພວກເຮົາ ທາງສອງຊ່ອງທາງເນາະ ຄື Facebook ແລະ YouTube Channel. ແຕ່ກ່ອນມີພໍ່ໝ້າຍຜູ້ໜຶ່ງເຈັບປ່ວຍມາເປັນເວລາດົນນານແລ້ວ. ລາວຄິດໃນໃຈວ່າຊີວິດຂອງຕົນຄົງຈະບໍ່ຍືນຍົງຕໍ່ໄປອີກ. ລາວຈຶ່ງເອີ້ນລູກຊາຍທັງສອງມາຫາ ແລະ ເວົ້າກັບລູກຊາຍວ່າ, ພວກລູກເອີຍ, ພໍ່ຄົງຈະບໍ່ມີຊີວິດຢູ່ນຳພວກເຈົ້າຕໍ່ໄປອີກແລ້ວ. ກ່ອນພໍ່ຈະຕາຍ, ພໍ່ຂໍສັ່ງລູກວ່າ ມໍລະດົກຂອງເຮົາມີນາພັນໜຶ່ງ ແລະ ສວນຕອນໜຶ່ງ. ໃນນັ້ນ ພໍ່ໄດ້ຝັງໄຫເງິນ ແລະ ໄຫຄຳໄວ້. ຖ້າພວກລູກຢາກໄດ້, ຈົ່ງພ້ອມກັນໄປຂຸດເອົາເນີ. ຫຼັງຈາກພໍ່ເວົ້າສຸດລົງ, ພໍ່ກໍໄດ້ສິ້ນລົມຫາຍໃຈໄປ. ລູກທັງສອງພາກັນໄຫ້, ພໍ່ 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 ພໍ່ຢ່າຈາກພວກເຮົາໄປ ພໍ່ ແລ້ວພວກເຮົາຊິຢູ່ນຳໃຜ? ຫຼັງຈາກພໍ່ລ່ວງລັບໄປແລ້ວ, ສອງອ້າຍນ້ອງກໍພາກັນໄປຂຸດຄົ້ນຫາໄຫຄຳຕາມທີ່ພໍ່ໄດ້ສັ່ງໄວ້. ແຕ່ເຖິງຈະຂຸດຄົ້ນແນວໃດກໍບໍ່ເຫັນ. ຕໍ່ມາເຂົາຈຶ່ງນຳເອົາແນວປູກຕ່າງໆໄປປູກໃສ່. ຍ້ອນສອງອ້າຍນ້ອງຂຸດຄົ້ນເຮັດໃຫ້ດິນນາ ແລະ ດິນສວນໄດ້ຮັບການປົວແປງ, ຈຶ່ງພາໃຫ້ເຄື່ອງປູກງອກງາມຂຶ້ນກວ່າເກົ່າ. ຜົນຜະລິດທີ່ເຂົາເຈົ້າໄດ້ຮັບ ບໍ່ພຽງແຕ່ກຸ້ມຢູ່ກຸ້ມກິນເທົ່ານັ້ນ, ແຕ່ຍັງໄດ້ເອົາໄປຂາຍຈົນສາມາດສະສົມເປັນເງິນຄຳນັບມື້ນັບຫຼາຍຂຶ້ນ. ບັດນີ້ເຂົາຈຶ່ງຄິດພໍ້ຄຳສັ່ງຂອງພໍ່ທີ່ວ່າ ໄດ້ໄຫເງິນໄຫຄຳຝັງໄວ້ໃຫ້ພວກເຂົາ. ແຕ່ຄວາມຈິງແລ້ວ ແມ່ນເພິ່ນຢາກບອກວ່າ ຢາກໄດ້ເງິນໄດ້ຄຳໃຫ້ພວກລູກຊອກ, ໃຫ້ພວກລູກຫາດ້ວຍເຫື່ອແຮງເພີ່ມພູນຜະລິດຜົນ. ເລື່ອງນີ້ໄດ້ສອນໃຫ້ເຮົາຮູ້ວ່າເນາະ, ຖ້າແຮງທີ່ຄອບຄົວ ຫຼືວ່າຕົ້ນຕະກູນໄດ້ຝາກມ້ຽນ, ຈົ່ງເບິ່ງໃຫ້ດີເນາະ, ເພາະວ່າຖ້າແຮງດັ່ງກ່າວ ຫຼືວ່າຊັບສົມບັດດັ່ງກ່າວທີ່ເພິ່ນຝາກມ້ຽນນີ້ແມ່ນ ຖ້າເຮົາສືບທອດ ແລະກະບູລະນະຮັກສາເນາະ ຫຼືວ່າຜັນຂະຫຍາຍ, ມັນຈະກໍ່ໃຫ້ເກີດຜົນປະໂຫຍດທີ່ຫຼາຍທີ່ສຸດໃຫ້ແກ່ພວກເຮົາ ເຊິ່ງເປັນລູກເປັນຫຼານ. ຍົກຕົວຢ່າງ ຄອບຄົວບາງຄອບຄົວເນາະ ມີດິນໄຮ່ດິນສວນຫຼາຍໆ ມອບໃຫ້ລູກ, ແທນທີ່ລູກຈະເອົາມາສ້າງມາສາ ພັດວ່າເອົາໄປຂາຍຈົນໝົດ ແລ້ວໄປເຮັດວຽກເຮັດງານຢູ່ໃນເມືອງຈົນໝົດ ໂດຍມອງຂ້າມສິ່ງທີ່ເພິ່ນປະມ້ຽນໃຫ້. ແລະ ມີອີກຄອບຄົວໜຶ່ງເນາະ, ພໍ່ແມ່ກໍແບບດຽວກັນນີ້ແຫຼະ, ແຕ່ວ່າເຂົາເຈົ້າໄດ້ຜັນຂະຫຍາຍ ຫຼືວ່າເຮັດເປັນສວນອະນຸລັກ, ເປັນບ່ອນທ່ອງທ່ຽວຕ່າງໆນານາ, ເຮັດໃຫ້ເຂົາສ້າງຮັ່ງຄູນມີ, ເຂົາມີລາຍໄດ້ເຂົ້າມາຕະຫຼອດ, ແບບນີ້ເປັນຕົ້ນເນາະ. ບອດແຄສຂອງພວກເຮົາກະຖືວ່າດີໃຈຫຼາຍເນາະ ທີ່ໄດ້ນຳເອົານິທານແບບນີ້ມາເລົ່າໃຫ້ທຸກທ່ານໄດ້ຟັງກັນ, ບວກເນາະ ຫຼືວ່າອາແດັບໃຫ້ມັນເຂົ້າກັບຊີວິດຕົວຈິງ ຫຼືວ່າການປະກອບທຸລະກິດຕົວຈິງເນາະ ໃນການລົງທຶນຕ່າງໆ. ຢ່າລືມເນາະ, ຜູ້ໃດຢາກເຮັດລົງທຶນ ຫຼືວ່າມີຄວາມຄິດຢາກລົງທຶນ ກໍຢ່າລືມເບິ່ງທ່າແຮງທີ່ຕົວເອງມີຢູ່ໃນເຮືອນ ຫຼືວ່າຢູ່ໃນຄອບຄົວ. ໂຕນີ້ສຳຄັນທີ່ສຸດເນາະ. ແລະ ເຮົາມາຟັງນິທານແບບນີ້ໃນຄລິບຕໍ່ໄປ. ຖ້າສົມມຸດວ່າການເລົ່ານິທານແບບນີ້ໂອເຄເນາະ ແລ້ວກໍມີຄຸນປະໂຫຍດຫຼາຍ, ກໍຢ່າລືມຄອມເມັນເຂົ້າ ຂົ້າມາເນາະ ແລ້ວກະຢ່າລືມກົດໄລກົດແຊໃຫ້ທຸກໆຄົນເນາະ ໄດ້ຮູ້ນຳກັນ ແລະ ຜູ້ໃດເຂົ້າມາຟັງໃໝ່ເນາະ ຢູ່ໃນບອດແຄສຂອງ Money Investor ກໍຢ່າລືມກົດ Subscribe ແລະ ກໍຢ່າລືມກົດກະດິ່ງເພື່ອຮັບຄລິບໃໝ່ໆທີ່ເຮົາອັບລົງເນາະ. ໂອເຄ ຂອບໃຈຫຼາຍໆທີ່ໃຫ້ກຽດຮັບຟັງ. ບາຍບາຍ.